ສະບາຍດີທຸກຄົນ, ອັນນີ້ກໍຄືກິດມື້ແລກຂອງສາວອນທີ່ມາບວດຊີຢູ່ວັດຊຳປາກແຮດເນາະ ນະຄອນຫຼວງວຽງຈັນ. ບັນຍາກາດກໍຈະເປັນປະມານນີ້ເດີທຸກຄົນ, ຄືມີຕົ້ນໄມ້ໃບຫຍ້າຂຽວສົດງົດງາມອີ່ຫຼີທຸກຄົນ. ນີ້ເນາະ ຕົ້ນໄມ້ຂຽວງາມ ເປັນປ່າແບບອຸດົມສົມບູນອີ່ຫຼີທຸກຄົນເອີຍ. ນີ້ເນາະ ບັນຍາກາດດີໆ ສະຖານທີ່ກວ້າງຂວາງສະອາດ. ອັນນີ້ກໍຄືສະຖານທີ່ນັ່ງປະຕິບັດທຳເນາະທຸກຄົນ. ຕອນນີ້ທຸກຄົນກໍຢູ່ໃນຄວາມສະຫງົບເນາະ ຢູ່ໃນສະມາທິເນາະ. ນີ້ ສາວອນກໍຈະນັ່ງສະມາທິຂໍພອນຈະເລີນພາວະນາເນາະ, ກໍມີແມ່ຊີຫຼາຍເລີຍທຸກຄົນ ແລ້ວກໍມີພະອາຈານເນາະ ເພິ່ນມາສອນທຳມະເນາະທຸກຄົນ. ແລະ ຕອນນີ້ເນາະ ເຮົາກໍໄດ້ໄປຍ່າງຈົງກົມເນາະທຸກຄົນ, ຍ່າງອ້ອມປ່າເລີຍທຸກຄົນເນາະ. ປົດເກີບຍ່າງແບບນີ້ເລີຍເດີ ນີ້ເນາະທຸກຄົນ. ບັນຍາກາດຄືດີເນາະ, ຕົ້ນໄມ້ແບບຮົ່ມເຢັນດີທຸກຄົນເນາະ. ເປັນປ່າໄມ້ທີ່ແບບອຸດົມສົມບູນອີ່ຫຼີທຸກຄົນ. ເພິ່ນກໍຈະເຮັດທາງຍ່າງປູຄອນກຣີດໄປແບບນີ້ເນາະ, ສະດວກສະບາຍທຸກຄົນເອີຍ. ໃຜທີ່ວ່າຢາກມາປະຕິບັດທຳຢູ່ວັດນີ້ກໍມາໄດ້ເດີທຸກຄົນ, ບໍ່ໄດ້ເສຍເງິນເສຍຄຳຫຍັງທຸກຄົນ. ມາຢູ່ຟຣີກິນຟຣີເນາະ, ມີຫ້ອງພັກໃຫ້ແບບສ່ວນຕົວເນາະທຸກຄົນ, ແລ້ວກໍມີອາຫານການກິນໃຫ້ແບບສະດວກສະບາຍເລີຍເນາະ. ໃຜທີ່ວ່າຢາກມາທຳບຸນກໍຖືວ່າມາໄດ້ເດີທຸກຄົນເນາະ. ສາວອນມານີ້ກໍແມ່ນຮອບທີສອງແລ້ວເນາະທຸກຄົນ, ຄົບຮອບ 3 ປີເນາະທຸກຄົນ ທີ່ສາວອນມາຮອບນີ້. ອັນນີ້ກໍຄືຈຸດທີ່ລ້າງຖ້ວຍລ້າງບ່ວງເນາະ. ນີ້ເນາະທຸກຄົນ, ສະຖານທີ່ແບບງົດງາມເນາະ, ຄົນແບບກໍມາບວດຫຼາຍເນາະທຸກຄົນ. ສາວອນກໍໄດ້ມາບວດ ກໍມີໂອກາດໄດ້ມາແບບນີ້ ກໍຖືວ່າດີໃຈເນາະທຸກຄົນເນາະ. ຕອນນີ້ກໍມາທຳຄວາມສະອາດເນາະ, ກວາດໃບໄມ້ໃບຕອກທີ່ມັນຕົກ ທີ່ມັນຫຼົ່ນລົງມາເນາະ. ແລ້ວເຮົາກໍຈະໄປອາບນ້ຳ ແລ້ວກໍກຽມເຂົ້າແບບປະຕິບັດທຳອີກໃນຊ່ວງຕອນແລງ 5 ໂມງເຄິ່ງຫາ 8 ໂມງເນາະທຸກຄົນ. ອັນນີ້ເປັນດອກໄມ້ງາມໆທຸກຄົນ. ນີ້ເນາະ ຕອນນີ້ກໍ 5 ໂມງເຄິ່ງແລ້ວເດີ. ສາວອນກໍກຳລັງຍ່າງຈະໄປປະຕິບັດທຳຢູ່ອີກສະຖານທີ່ໜຶ່ງເນາະ. ຈຸດບໍລິເວນນີ້ເພິ່ນກໍກຳລັງກໍ່ສ້າງເນາະທຸກຄົນ. ນີ້ເນາະ ກໍຈະມີເຕັນແບບນີ້ ແລ້ວກໍມີຕົ້ນໄມ້ແບບງາມທຸກຄົນ. ບັນຍາກາດໂດຍລວມຄືແບບສົດຊື່ນເນາະທຸກຄົນ. ອັນນີ້ເພິ່ນຈະມີນ້ຳສາລີໃຫ້ກິນນຳເນາະທຸກຄົນ. ອັນນີ້ເປັນສັດທາເນາະ ປະຊາຊົນເພິ່ນເຮັດມາໃຫ້ເນາະ. ສາທຸ ໄດ້ບຸນນຳກັນເດີ. ອັນນີ້ຄືນ້ຳສາລີເນາະ ໃສ່ນ້ຳກ້ອນ. ນີ້ສາວອນກໍຕັກໄປກິນ. ອັນນີ້ບັນຍາກາດທາງດ້ານໃນເນາະທຸກຄົນ. ເຮົາກໍຈະມານັ່ງສະມາທິພາວະນາ ປະຕິບັດທຳນຳກັນເດີທຸກຄົນ. ພ້ອມທັງສະມະນະພາມ ພ້ອມທັງເທ ຄວາມເປັນຄົນກະຕັນຍູ ການຟັງທຳຕາມການ ຢ່າງມີເປັນມົງຄຸນອັນສູງສຸດ ຄວາມອົດທົນ ຄວາມເປັນຄົນວ່າງ່າຍສອນງ່າຍ. ຕອນນີ້ເຮົາກໍນັ່ງສະມາທິເນາະ ແລ້ວກໍຈະໄປພັກຜ່ອນແລ້ວເດີທຸກຄົນ. ເຈີກັນຄລິບຕໍ່ໄປເດີ ບາຍບາຍ.